ວິທະຍາຄານການແພດກອງທັບຂອງເຮົານີ້ ຖືວ່າກຳເນີດເກີດຂຶ້ນເນາະ ເຕີບໃຫຍ່ຈົນມາຮອດເປັນວິທະຍາຄານ ຜ່ານບັນດາໄລຍະຄືດັ່ງນີ້ ຖືວ່ານັບແຕ່ປີ 1969 ໂຄງສ້າງເປັນໂຮງຮຽນແພດກອງທັບເນາະ ຢູ່ເມືອງວຽງໄຊ ແຂວງຫົວພັນ. ໄລຍະນັ້ນແມ່ນຖືວ່າສ້າງແຕ່ແພດຊັ້ນຕົ້ນ ແລະ ຊັ້ນກາງ ແລະ ໃນໄລຍະສ້າງກໍໄດ້ປັບປຸງຕົນເອງ ຄຽງຄູ່ກັບການເອີ້ນວ່າຮ່ວມສູ້ຮົບເນາະ. ຫຼັງຈາກນັ້ນເນາະ ມາຮອດປີ 1985 ເນາະ ຖືວ່າໂຮງຮຽນກໍໄດ້ຍ້າຍມາຢູ່ຫຼາຍບ່ອນເນາະ ມາຢູ່ແຂວງຊຽງຂວາງເນາະ ແລ້ວກໍຍ້າຍມາຢູ່ແຂວງວຽງຈັນ ແລ້ວກໍເຄື່ອນຍ້າຍມາຢູ່ແຂວງຈຳປາສັກເນາະ. ບັດສຸດທ້າຍກໍຖືວ່າຍ້າຍມາຕັ້ງຢູ່ສະຖານທີ່ບ້ານສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຖືວ່າໄລຍະນັ້ນກໍແມ່ນຍັງສືບຕໍ່ສ້າງແພດຊັ້ນກາງ ການຢາຊັ້ນກາງເນາະ ແລະ ການພະຍາດຊັ້ນກາງ ແລະ ວິຊາອື່ນເນາະ ໃນຂົງເຂດການແພດ ການແພດທະຫານກ່ຽວຂ້ອງ ໄປຈົນມາຮອດປີ 1986 ຮອດ 87 ຈະໄດ້ປ່ຽນຊື່ມາເປັນໂຮງຮຽນແພດຊັ້ນສູງ ແມ່ນວ່າສືບຕໍ່ໃນການສ້າງບັນດາຫຼັກສູດ ແພດຊັ້ນກາງ ແລະກະແພດຊັ້ນສູງເປັນຊຸດທຳອິດ ຈົນມາຮອດປີ 1996 ຫາ 97 ແລະ ປ່ຽນຈາກໂຮງຮຽນແພດຊັ້ນສູງມາເປັນວິທະຍາໄລແພດສາດກອງທັບ ແລະກະໄດ້ຮັບອະນຸຍາດສ້າງຫຼັກສູດອະນຸປະລິນຍາຕີຢ່າງເປັນທາງການ ຈາກກະຊວງສຶກສາກິລາເນາະ. ແລະ ຕະຫຼອດໄລຍະຜ່ານມາ ກະຖືວ່າໂຮງຮຽນວິທະຍາໄລແພດສາດກອງທັບ ກະໄດ້ເຄື່ອນໄຫວຕາມໜ້າທີ່ການເມືອງເນາະ ຄຽງຄູ່ກັບການປັບປຸງກໍ່ສ້າງຕົນເອງເນາະ ຈົນຮອດຄວາມຮຽກຮ້ອງຕ້ອງການ ແລະກະປະຕິບັດຕາມໜ້າທີ່ການເມືອງ ຄືປະຕິບັດຕາມຄຳສັ່ງແນະນຳຂອງກະຊວງກັບປະເທດເນາະ ຈົນມາຮອດປີ 2015 ໂດຍໄດ້ຮັບການຕົກລົງເຫັນດີຈາກກະຊວງກັບປະເທດ ແລະ ຈຶ່ງອະນຸມັດຍົກຈາກວິທະຍາໄລແພດສາດກອງທັບ ເປັນວິທະຍາຄານການແພດກອງທັບ. ຮອດປີ 2016 ວັນທີ 28 ເດືອນ 3 ປີ 2016 ແລະ ແມ່ນລັດຖະບານໄດ້ອອກດຳລັດຮັບຮອງຍົກໃຫ້ເປັນວິທະຍາຄານການແພດກອງທັບຢ່າງເປັນທາງການ ແລະ ກໍໄດ້ເປີດປ້າຍເຄື່ອນໄຫວເຮັດໜ້າທີ່ວິຊາສະເພາະ. ພາຍຫຼັງໄດ້ຮັບການສ້າງຕັ້ງຂຶ້ນ, ວິທະຍາຄານການແພດກອງທັບໄດ້ປັບປຸງລະບົບໂຄງຮ່າງການຈັດຕັ້ງ, ໂດຍສະເພາະແບບແຜນການຮຽນການສອນໃຫ້ແທດເໝາະໄປຕາມແຕ່ໄລຍະ. ກໍແມ່ນໄດ້ເລັງໃສ່ປັບປຸງຕົນເອງ ເພື່ອເຮັດຫຼອດໜ້າທີ່ການເມືອງຂອງຕົນ ຫຼາຍດ້ານທີ່ເລັງໃສ່. ບັນຫາທີໜຶ່ງ ກໍແມ່ນປັບປຸງລະບົບໂຄງຮ່າງການຈັດຕັ້ງເນາະ ຖືວ່ານອນໃນໜຶ່ງໃນຫ້າ ວ ຂອງກະຊວງການປະເທດເນາະ ເຮັດໜ້າທີ່ຖືວ່າເຄື່ອນໄຫວຈັດຕັ້ງສິດສອນຂະແໜງການຂົງເຂດການແພດ ການແພດທະຫານໃຫ້ແກ່ກອງທັບ. ໃນຫັ້ນກໍຖືວ່າປັບປຸງໂຄງຮ່າງການຈັດຕັ້ງໃຫ້ສົມຄູ່ກັບໜ້າທີ່ການເມືອງເນາະ. ບັນຫາທີສອງກໍແມ່ນປັບປຸງສັບຊ້ອນບຸກຄະລາກອນວິຊາການ ຖືກຕາມໂຄງຮ່າງການຈັດຕັ້ງ, ໂດຍສະເພາະກໍແມ່ນເລັງໃສ່ປັບປຸງຍົກສູງ ບຳລຸງກໍ່ສ້າງ ຝຶກອົບຮົມຄູອາຈານເນາະ ເພື່ອສຸມໃສ່ປະກອບໃສ່ໃນໜ້າທີ່ຕຳແໜ່ງ ເຂົ້າສູ່ຂະບວນການສິດສອນ ເຮັດໃຫ້ການຈັດຕັ້ງສິດສອນໃຫ້ມີຄຸນນະພາບ. ແລະ ບັນຫາທີສາມ ກໍແມ່ນປັບປຸງຫ້ອງຮຽນ, ຫ້ອງສອນ, ຫ້ອງທົດລອງ, ຫໍພັກ, ເຮືອນກິນເຂົ້າ ແລະ ບ່ອນທົດລອງຕ່າງໆເນາະ ເພື່ອໃຫ້ມັນດີຂຶ້ນ, ໂດຍສະເພາະກໍແມ່ນເລັງໃສ່ປັບປຸງໃນຫ້າຫົກປັດໄຈທີ່ປະກອບສ່ວນເຂົ້າໃນສ້າງຄຸນນະພາບໃຫ້ແກ່ການສຶກສາ ເປັນຕົ້ນ ປັດໄຈທີໜຶ່ງກໍແມ່ນປັບປຸງລະບົບຄັດຈ້ອນນັກສຶກສາເຂົ້າຮຽນການແພດເນາະ ໃນທຸກລະບົບການແພດການທະຫານ ບໍ່ວ່າຊັ້ນກາງ, ຊັ້ນສູງ, ປະລິນຍາຕີ ແລະ ເໜືອປະລິນຍາຕີເນາະ ໃຫ້ໄດ້ຕາມມາດຕະຖານ ຕາມຄວາມຮຽກຮ້ອງຕ້ອງການຕົວຈິງຂອງກະຊວງປ້ອງກັນປະເທດວາງອອກ. ອັນທີສອງກໍແມ່ນປັບປຸງຍົກລະດັບຄູອາຈານເນາະ ໃຫ້ມີຄວາມຮູ້ຄວາມສາມາດ ແລ້ວກໍຝຶກອົບຮົມຄູອາຈານໃຫ້ເອີ້ນວ່າຮູ້ນຳເອົາບົດຮຽນເນາະ ອັນໃໝ່ທີ່ມີວິທະຍາສາດ ເພື່ອເຂົ້າສູ່ຂະບວນການສິດສອນໃຫ້ໄດ້ປະສິດທິຜົນເນາະ ເພື່ອສ້າງໃຫ້ນັກຮຽນ ສອນໃຫ້ນັກສຶກສາເຂົ້າໃຈບົດຮຽນໄດ້ງ່າຍ ແລະ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ມີຄຸນນະພາບດີຂຶ້ນ. ແລະ ປັດໄຈທີສາມກໍແມ່ນປັບປຸງຫ້ອງຮຽນເນາະ ຫ້ອງຮຽນ ຫ້ອງທົດລອງ ເພື່ອຫຍັງ? ເພາະວ່າການຮ່ຳຮຽນໃນຂົງເຂດຫຼັກສູດການແພດນີ້ ມັນເລັງໃສ່ ເອີ້ນວ່າຮຽນທິດສະດີມີແຕ່ 1/3 ສ່ວນວ່າ 2/3 ຂອງເນື້ອໃນຫຼັກສູດແມ່ນວ່າປະຕິບັດຕົວຈິງ. ໃນການປະຕິບັດຕົວຈິງນີ້ກໍປະຕິບັດຢູ່ຫ້ອງທົດລອງ ພາຍຫຼັງຮຽນທິດສະດີ ແລະ ກໍຫຼັງຈາກນັ້ນກໍປະຕິບັດຢູ່ພາກສະໜາມຫັດແອບ ແລະ ພິເສດຫຼາຍທີ່ສຸດແມ່ນປະຕິບັດຢູ່ໃນໂຮງໝໍເຖິງຄົນເຈັບຕົວຈິງເນາະ ເພື່ອໃຫ້ນັກສຶກສາກຳໄດ້ສະພາບປົກກະຕິ ຫຼື ສະພາບເປັນພະຍາດ ແລະ ຮູ້ວິທີກວດ ບົ່ງມະຕິ ແລະ ກໍວາງທິດທາງປິ່ນປົວໃຫ້ມັນຖືກຕ້ອງສອດຄ່ອງເນາະ ເຫັນໄດ້ຕົວຈິງ. ແລະ ປັດໄຈທີສີ່ນີ້ກໍແມ່ນປັບປຸງບັນດາຫຼັກສູດທຸກລະບົບການຮຽນການສອນ ທັງຫຼັກສູດການແພດເນາະ ການແພດທະຫານ ເຕັກນິກການແພດ ບໍ່ວ່າລະບົບບຳລຸງ ລະບົບຊັ້ນກາງ ລະບົບກໍ່ສ້າງ ກໍຄືລະບົບປະລິນຍາຕີເໜືອມະຫາ ກໍຖືວ່າປະຕິບັດຕາມທິດຊີ້ນຳແນວທາງການທະຫານຂອງກອງທັບ ແນວທາງວຽກງານຮັບປະກັນຂອງກົມໃຫຍ່ພະລາທິການ ແລະ ກໍໜ້າທີ່ຄວາມຜິດຊອບຕົວຈິງຂອງຂະແໜງເສນາຮັກ ເພື່ອເລັ່ງໃສ່ສ້າງບຸກຄະລາກອນນີ້ ແພດໝໍໃຫ້ມີຄຸນນະທຳເນາະ ມີຈັນຍາບັນ ຈັນຍາທຳ ມີຄວາມຮູ້ຄວາມສາມາດ ອອກຮັບໃຊ້ໜ້າທີ່ ກອບກູ້ເຊີດຊູປິ່ນປົວຜູ້ບາດເຈັບເຈັບປ່ວຍ ໄດ້ຕາມການມອບໝາຍຂອງຫົວໜ່ວຍກົມກອງທີ່ປະກອບໃຫ້. ແລະ ປັດໄຈທີຫ້າ ລະແມ່ນວ່າສ້າງຕຳລາສິດສອນ ເອກະສານສິດສອນໃຫ້ມີຄຸນນະພາບ ໂດຍສະເພາະລະແມ່ນເລັ່ງໃສ່ສ້າງບັນດາເອກະສານໃຫ້ເປັນພາສາລາວເນາະ ຫຼາກຫຼາຍ ອຸດົມສົມບູນ ຄົບທຸກຂະແໜງວິຊາ ເພື່ອໃຫ້ຄູອາຈານ ພະນັກງານ ໂດຍສະເພາະນັກຮຽນນັກສຶກສາ ໄດ້ມີໂອກາດໄດ້ອ່ານເຂົ້າໃຈເນາະ ເພື່ອນຳໄປໃຊ້ໃນການຮ່ຳຮຽນ ຫຼື ຄົ້ນຄວ້າວິທະຍາສາດ. ປັດໄຈທີຫົກກໍແມ່ນໂຄງລ່າງ ແລະ ເຄື່ອງມືສື່ສານໃນການສິດສອນເນາະ. ໃນນີ້ ໃນຕະຫຼອດໄລຍະຜ່ານມາ ກໍຖືວ່າໂດຍການເອົາໃຈໃສ່ຈາກການຈັດຕັ້ງກະຊວງການປະເທດ, ກົມໃຫຍ່ພະລາທິການ, ກົມເສນາຮັກ ກໍຖືວ່າອຸ້ມຊູຊ່ວຍເຫຼືອ ເຮັດໃຫ້ເອີ້ນວ່າສະໜອງງົບປະມານ ກໍຄືເພື່ອຈັດຊື້ ຈັດຕັ້ງປະກອບເຄື່ອງມືອຸປະກອນຮັບໃຊ້ເຂົ້າໃນການຮຽນການມາ ຖືວ່າດ້ວຍຄວາມຮັບຜິດຊອບ ແລະ ເອົາໃຈໃສ່ຂອງຄະນະພັກ ຄະນະບັນຊາ ຄະນະນຳແຕ່ລະຫ້ອງ ກໍຄືການຈັດຕັ້ງຕະຫຼອດຮອດຄູອາຈານ ແມ່ນພວກເຮົາພ້ອມກັນເຮັດສຳເລັດໜ້າທີ່ຕາມແຜນການທີ່ໄດ້ກຳນົດໄວ້ເນາະ ແລະ ພິເສດກໍສ້າງໄດ້ນັກສຶກສາເນາະ ໄດ້ຫຼາຍລຸ້ນ ຫຼາຍລະບົບເນາະ ເພື່ອສົ່ງກຳລັງຂະແໜງເສນາຮັກໃຫ້ແກ່ຈັດຕັ້ງເສນາຮັກຕາມຂັ້ນໄດການຈັດຕັ້ງຂອງກອງທັບ ຖືວ່າຫຼາຍສົມຄວນ ກໍຖືວ່າເປັນແຫ່ງສະຖາບັນການສຶກສາທີ່ໃຫຍ່ທີ່ສຸດຂອງກອງທັບສຳລັບຂົງເຂດການແພດ ແລະ ໃນແຕ່ລະປີ ແລະ ແມ່ນນັກສຶກສາຮຽນຈົບອອກໄປ ແລະ ແມ່ນຈຳນວນຢູ່ໃນ 100 ຫາ 150 ສະຫາຍ. ໃນປັດຈຸບັນ ວິທະຍາຄານການແພດໄດ້ສຸມໃສ່ການສ້າງບຸກຄະລາກອນທາງການແພດ ໂດຍເນັ້ນໜັກທາງດ້ານການປັບປຸງລະບົບການຮຽນການສອນ ແລະ ໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບທາງດ້ານການເມືອງ ເປັນເສນາທິການໃນການຈັດຕັ້ງຄົ້ນຄວ້າຫຼັກສູດ, ຈັດຕັ້ງການຮຽນການສອນການແພດ, ການທະຫານໃຫ້ແຕ່ລະຫຼັກສູດ. ສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ຈັນສະໝອນ ມະຫາວົງ ຫົວໜ້າການທະຫານ ວິທະຍາຄານການແພດກອງທັບ ໄດ້ໃຫ້ສຳພາດຕື່ມອີກວ່າ ໃນໂອກາດນີ້ກໍຖືວ່າພວກເຮົາກໍແມ່ນສຸມໃສ່ຫັ້ນແຫຼະ ປັບປຸງໃນຫົກປັດໄຈທີ່ໄດ້ຍົກຂຶ້ນ ເພື່ອໃຫ້ມີດີຂຶ້ນເນາະ ເປັນຕົ້ນແມ່ນປັດໄຈນັກສຶກສາ, ປັດໄຈຄູອາຈານ, ປັດໄຈຫຼັກສູດ, ປັດໄຈຕຳລາ ແລະ ເອກະສານສອນເນາະ, ປັດໄຈໂຄງລ່າງ ແລະ ປັດໄຈ ເຄື່ອງມືອຸປະກອນການສິດສອນ ກໍຄືລະບຽບຫຼັກການເນາະ ເພື່ອສ້າງບຸກຄະລາກອນແພດໝໍໃຫ້ມີຄຸນນະພາບ ຮັບໃຊ້ກອງທັບ ຮັບໃຊ້ສັງຄົມໃຫ້ດີຂຶ້ນໃນອະນາຄົດ. ແລະ ຄຽງຂ້າງກັບບັນຫາດັ່ງກ່າວ ພວກເຮົາກໍບໍ່ຢຸດຢັ້ງ ເອີ້ນວ່າພັດທະນາຕົນເອງເນາະ ພັດທະນາກົມກອງຮອບດ້ານ ເພື່ອສ້າງກົມກອງໃຫ້ເປັນກົມກອງທີ່ ວິຊາຄູຂອງພວກເຮົາມີຢູ່ທັງໝົດ 11 ພະແນກ ທີ່ວ່າຂຶ້ນກັບຄະນະວິຊາຄູນີ້ມີໜ້າທີ່ປະຕິບັດວຽກງານການສິດສອນຕາມໂຄງຫຼັກສູດຂອງຫ້ອງອົບຮົມວິທະຍາຄານການແພດກອງທັບ. ນອກຈາກນີ້ ບັນດາຄູອາຈານທີ່ວ່ານອນຢູ່ໃນຄະນະວິຊາຄູຂອງພວກເຮົາ ຍັງມີໜ້າທີ່ແຕ່ງບົດສອນ ແລະ ກໍຂຶ້ນຫ້ອງສອນ ທັງພາກທິດສະດີ ແລະ ກໍພາກປະຕິບັດຕົວຈິງໃຫ້ກັບນັກສຶກສາທີ່ວ່າສຶກສາຢູ່ວິທະຍາຄານການແພດກອງທັບຂອງພວກເຮົາ. ສຳລັບຂໍ້ສະດວກກັບຂໍ້ຫຍຸ້ງຍາກ ທາງຄະນະວິຊາຄູຂອງພວກເຮົາ ຂໍ້ສະດວກແມ່ນໄດ້ມີທິດຊີ້ນຳຈາກຂັ້ນເທິງ ແລ້ວກະໄດ້ຮັບຄວາມຊ່ວຍເຫຼືອໃກ້ຊິດຕິດເທດຈາກຂັ້ນເທິງ ແລ້ວກະຍັງມີຢູ່ໃນວິທະຍາຄານການແພດຂອງກອງທັບຂອງພວກເຮົານີ້ ຍັງມີຫ້ອງສະໝຸດ ແລ້ວກະມີເອກະສານແມ່ຫຼາຍໆເອກະສານທີ່ວ່າເປັນບ່ອນອ້າງອີງໃຫ້ກັບບັນດາຄູອາຈານໄດ້ແຕ່ງບົດສອນເນາະ. ສຳລັບຂໍ້ຫຍຸ້ງຍາກແມ່ນວິທະຍາຄານການແພດກອງທັບພວກເຮົາ ແລະ ໂດຍສະເພາະແມ່ນຄະນະວິຊາຄູນີ້ຍັງຂາດບັນດາຄູອາຈານສິດສອນເນາະ, ຖືວ່າຄູອາຈານສິດສອນນີ້ຍັງມີຈຳນວນໜ້ອຍ. ເພາະສະນັ້ນຍັງໄດ້ເຊີນບັນດາຄູອາຈານຈາກສະຖາບັນການສິດສອນອື່ນເຂົ້າມາສອນຊ່ວຍ. ກ່ອນທີ່ວ່າຈະກະກຽມຂຶ້ນຫ້ອງສອນໃຫ້ກັບນັກສຶກສາ ກໍຖືວ່າໄດ້ທຸ່ມເທເວລາເນາະ ເຂົ້າໃນການ ເບື້ອງຕົ້ນກໍໄດ້ແຕ່ງບົດສອນກ່ອນເນາະ ຕາມໂຄງຫຼັກສູດ. ຫຼັງຈາກນັ້ນ ກ່ອນທີ່ວ່າຈະຂຶ້ນຫ້ອງພາຍໃນ ສົມມຸດວ່າມື້ນີ້ ມື້ອື່ນຊິຂຶ້ນຫ້ອງເນາະ ໃນຕອນຄ່ຳມື້ນີ້ ມີບາງເທື່ອເຮົາກໍໄດ້ຄົ້ນຄວ້າຮອດ 11 12 ໂມງພຸ້ນເນາະ. ເພາະສະນັ້ນລະ ກໍຖືວ່າໄດ້ມີຄວາມເອົາໃຈໃສ່ ເພື່ອວ່າຢາກໃຫ້ນັກຮຽນເນາະ ນັກຮຽນນັກສຶກສາຫັ້ນ ໄດ້ຮຽນຮູ້ຈາກບົດຮຽນໃໝ່ໆ ທີ່ວ່າອັບເດດໃໝ່ເນາະ ກໍໄດ້ເນັ້ນໜັກ ຢາກໃຫ້ນັກສຶກສາຫັ້ນຮຽນໄດ້ຄຸນນະພາບ. ວິຊາແພດນີ້ຕ້ອງໄດ້ເຮັດປະຕິບັດຕົວຈິງເນາະ ກັບຄົນເຈັບຕົວຈິງ. ເພາະສະນັ້ນແມ່ນບົດຮຽນຜິດພາດບໍ່ໄດ້ເນາະ ຕ້ອງແມ່ນຖືກຕາມຄວາມເປັນຈິງ ແລ້ວກະຕາມບົດຮຽນ. ພາກພູມໃຈ ແລະ ກະມີຄວາມຕື່ນເຕັ້ນກະຕືລືລົ້ນໃນການຮ່ຳຮຽນຫຼາຍ ເພາະວ່າຂ້າພະເຈົ້າກະເປັນໜຶ່ງຄົນທີ່ວ່າໄດ້ຮັບ ໂອກາດລົງມາສຶກສາຮ່ຳຮຽນໃນລະບົບ 6 ປີ ເຊິ່ງວ່າເປັນລະບົບປະລິນຍາຕີການແພດທົ່ວໄປ. ຫຼັງຈາກທີ່ຂ້າພະເຈົ້າຮຽນຈົບ ຈະນຳເອົາບັນດາຄວາມຮູ້ຕ່າງໆໄປພັດທະນາຕົນເອງ, ເຖິງແມ່ນວ່າຈະເປັນຄວາມຮູ້ທີ່ວ່າໄດ້ຮັບມາແລ້ວ ກໍຈະນຳໄປຝຶກຝົນຫຼໍ່ຫຼອມເປັນປະຈຳ ແລະ ນຳໃຊ້ບັນດາເຕັກໂນໂລຊີ ນຳເອົາຄວາມຮູ້ທີ່ວ່າອາດຈະທົ່ວໄປທີ່ມັນກວ້າງຂວາງຂຶ້ນ ເພື່ອນຳມາພັດທະນາຕົວເອງແບບຢ່າງບໍ່ຢຸດຢັ້ງ ເພື່ອສົ່ງເສີມໃຫ້ຕົນເອງມີທັກສະທີ່ເຂັ້ມແຂງ ແລະ ສາມາດແກ້ໄຂກໍລະນີຕ່າງໆທີ່ຈະເກີດຂຶ້ນໃນຕໍ່ໜ້າ. ເຈົ້າ, ສຳລັບທາງດ້ານກົມກອງ ແມ່ນຫຼັງຈາກທີ່ຈົບໄປ ນ້ອງເອງຖ້າມີຄວາມຮູ້ທີ່ເຂັ້ມແຂງພຽງພໍ ແນ່ນອນວ່າຕ້ອງຖ່າຍທອດຄວາມຮູ້ສົ່ງຕໍ່ໃຫ້ລຸ້ນຕໍ່ໆໄປ ແລະ ກະເປັນການແລກປ່ຽນຄວາມຮູ້ລະຫວ່າງໝູ່ເພື່ອນຮ່ວມງານເຊິ່ງກັນແລະກັນ. ເຈົ້າ, ແລະກະຈະນຳເອົາແບບແຜນທີ່ທັນສະໄໝ ເພື່ອເຂົ້າມາປັບໃຊ້ໃນການຮ່ວມການເຮັດວຽກກັບໝູ່ເພື່ອນຄະນະ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ໄດ້ຮັບໝາກຜົນອັນກວ້າງຂວາງ. ພ້ອມກັນນັ້ນຍັງຈະໄດ້ນຳໃຊ້ເອົາບັນດາຄວາມຮູ້ທີ່ໄດ້ຮ່ຳຮຽນມາ ເພື່ອມາພັດທະນາໃຫ້ເປັນລະບົບທີ່ວ່ອງໄວ ແລະ ທັນສະໄໝຍິ່ງຂຶ້ນ. ແຮງບັນດານໃຈໃນການຮຽນແພດຂອງນ້ອງເອງກໍຄື ການໄດ້ຊ່ວຍເຫຼືອເພື່ອນມະນຸດນຳກັນ, ໂດຍຈະເປັນເພື່ອນມະນຸດທີ່ອາດຈະບໍ່ມີໂອກາດທີ່ຈະໄດ້ຮັບການປິ່ນປົວ ຫຼືວ່າບໍ່ສາມາດເຂົ້າເຖິງການປິ່ນປົວໄດ້ແບບກວ້າງຂວາງ ແລະ ກັບບັນດາຄວາມຮູ້ທີ່ອາດຈະສົ່ງບໍ່ເຖິງໃນບັນດາປະຊາຊົນທີ່ຫ່າງໄກສອກຫຼີກ, ກະຢາກນຳເອົາຄວາມຮູ້ນີ້ໄປເຜີຍແຜ່ ແລະ ກະໃຫ້ປະຊາຊົນທີ່ເຂົາບໍ່ໄດ້ຮັບໂອກາດນັ້ນໄດ້ຮູ້ເຖິງວ່າການປິ່ນປົວທີ່ຖືກຕ້ອງ ແລະ ກະການແກ້ໄຂໃນຍາມຈຳເປັນ, ເຖິງອາດຈະບໍ່ມີໂຮງໝໍໂຮງຢາ ແຕ່ກະສາມາດຊ່ວຍເຫຼືອຕົນເອງໄດ້. ເຈົ້າ, ຈະເປັນການແນະນຳຄວາມຮູ້ຊ່ວຍເຫຼືອເບື້ອງຕົ້ນໃຫ້ແກ່ຄົນທີ່ດ້ອຍໂອກາດ ແລະ ກະປິ່ນປົວ ໃນນາມເຮົາເປັນນັກສຶກສາ, ເຮົາສາມາດຮັບຮູ້ ແລະ ເຂົ້າໃຈຄວາມຮູ້ພື້ນຖານທາງດ້ານການແພດສະເພາະດ້ານ ແລະ ຄວາມຮູ້ກ່ຽວກັບການຢາ, ກົນໄກຕ່າງໆ ແລະ ການນຳໃຊ້, ການບໍລິຫານ, ນຳໃຊ້ຄວາມຮູ້ທີ່ຮຽນມາ, ການລົງຝຶກງານປະຕິບັດຕົວຈິງນຳຄົນເຈັບຢູ່ໂຮງໝໍ, ຜັນຂະຫຍາຍບົດຮຽນຈາກອາຈານ ໂດຍການຄົ້ນຄວ້າທາງອິນເຕີເນັດ ແລະ ສະພາບຕົວຈິງຢູ່ໂຮງໝໍ. ພາຍຫຼັງຈາກຮຽນຈົບແລ້ວ, ເຮົາຈະສືບຕໍ່ ແລະ ນຳເອົາຄວາມຮູ້ບົດຮຽນນຳໄປໃຊ້ຜັນຂະຫຍາຍຕໍ່ໄປເລື້ອຍໆ. ສັງລວມແລ້ວ, ຜ່ານການຈັດຕັ້ງປະຕິບັດການຮຽນການສອນຢູ່ວິທະຍາຄານການແພດກອງທັບໃນໄລຍະຜ່ານມາ,